ລາວສ້າງຝັນ, ສ້າງເດັກ, ສ້າງປະເທດ. ພວກເຮົາມີຄວາມມຸ່ງໝັ້ນປາດຖະໜາອັນແຮງກ້າ ຈະປ່ຽນແປງຊີວິດຂອງເດັກນ້ອຍຄົນໜຶ່ງໃຫ້ກາຍເປັນຜູ້ນຳ ແລະ ໃຫ້ກາຍເປັນຜູ້ປະກອບການ ຫຼື ຄົນທີ່ດີ, ເກັ່ງ ແລະ ມີຄຸນນະທຳໃນອະນາຄົດ. ເພາະພວກເຮົາເຊື່ອໝັ້ນສະເໝີວ່າ ຖ້າມີຄົນເກັ່ງ, ຄົນດີ ແລະ ມີຄຸນນະທຳແລ້ວ, ປະເທດຊາດຂອງພວກເຮົາຈະຈະເລີນໃນອະນາຄົດ. ລາວສ້າງຝັນມີຜະລິດຕະພັນກ່ຽວກັບການສຶກສາຫຼາກຫຼາຍ, ບໍ່ວ່າຈະເປັນ ອິຊະມິ ລາໂອສ ພັດທະນາເດັກນ້ອຍອາຍຸ 5 ປີ ຫາ 15 ປີ ໃຫ້ເກັ່ງຄະນິດສາດ, ສະໝອງດີ ແລະ ສະໝອງໄວ ໂດຍຜ່ານທາງລູກຄິດຍີ່ປຸ່ນ. ພິງກູ ອິງລິດ ລາໂອສ ສ້າງ ແລະ ພັດທະນາເດັກອາຍຸ 1 ປີ ຫາ 11 ປີ ໃຫ້ເກັ່ງໃນການເວົ້າພາສາອັງກິດດ້ວຍຄວາມໝັ້ນໃຈກັບສາກົນ. ອັລໂກຣິທມິກ ລາໂອສ ພັດທະນາເດັກອາຍຸ 6 ປີ ຫາ 18 ປີ ໃຫ້ເກັ່ງ AI, IT, ຄອມພິວເຕີ, ໂຄດດິງ, ນະວັດຕະກຳ ແລະ ເຕັກໂນໂລຊີ. LBA ໂຮງຮຽນພັດທະນາເດັກໃຫ້ກາຍເປັນຜູ້ປະກອບການ, ໃຫ້ກາຍເປັນນັກທຸລະກິດ, ໃຫ້ກາຍເປັນບຸກຄົນສຳເລັດໃນຊີວິດ. ພວກເຮົາມີຫຼັກສູດຫຼາກຫຼາຍໃນ LBA ບໍ່ວ່າຈະເປັນການຝຶກຄວາມໝັ້ນໃຈ, ການຝຶກຄວາມກ້າຫານ, ການຕັ້ງເປົ້າໝາຍ, ການຂຽນແຜນທຸລະກິດ, ການຂາຍ, ການຕະຫຼາດ, ການເງິນ ແລະ ອື່ນໆ. ແລະ ແບຣນໃໝ່ກໍຄື ໂທລະທັດ ລາໂອສ. ພວກເຮົາມີຄວາມມຸ່ງໝັ້ນຕັ້ງໃຈຢາກຈະພັດທະນາເດັກອາຍຸ 5 ປີ ຫາ 15 ປີ ໃຫ້ເກັ່ງຄະນິດສາດ ແລະ ເກັ່ງ AI ໂດຍຜ່ານທາງວິຊາຄິດໄລ່ເລກ, ຄະນິດຄິດໄວ ຫຼື ວິຊາຄິດໄລ່ເລກໃນໃຈ ທີ່ພາສາອັງກິດຮ້ອງວ່າ Mental Arithmetic. ເພາະວິຊາຄິດໄລ່ເລກໃນໃຈນີ້ມີເດັກນ້ອຍຫຼາຍກວ່າ 50 ລ້ານຄົນໃນ 127 ປະເທດກຳລັງຮຽນຮູ້ຢູ່. ຄູເຊັງເຊື່ອໝັ້ນສະເໝີວ່າ ສ້າງເດັກ ສ້າງປະເທດ. ຖ້າພວກເຮົາສາມາດປ່ຽນແປງສ້າງເດັກໃຫ້ມີຄຸນນະພາບໄດ້, ປະເທດຂອງພວກເຮົາກໍຈະມີຄຸນນະພາບນັ້ນເອງ. ຂໍຂອບໃຈ.